ໃນລະຫວ່າງວັນທີ 9 ຫາທີ 10 ພຶດສະພາ 2017 ທ່ານ ອຳຄາ ທຳລະສິດ ເລຂາໜ່ວຍພັກ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ພ້ອມດ້ວຍຄະນະ ມອບເຂົ້າຊ່ວຍເຫຼືອໃຫ້ແກ່ປະຊາຊົນທີ່ຖືກສັດຕູພືດທຳລາຍຜົນລະປູກ ຈຳນວນສອງເມືອງຄື ເມືອງສິງ 16 ບ້ານ 197 ຄອບຄົວ. ເຂົ້າທີ່ນຳມາມອບໃນຄັ້ງນີ້ມີຈຳນວນ 42,084 ກິໂລກຣາມ. ກ່າວຮັບໂດຍທ່ານ ບຸນພວມ ສໍສຸພາບ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງສິງ. ໃນນັ້ນເມືອງລອງມີຈຳນວນແປດບ້ານ 187 ຄອບຄົວ. ເຂົ້າທີ່ນຳມາມອບໃນຄັ້ງນີ້ມີຈຳນວນ 38,000 ກວ່າກິໂລກຣາມ. ກ່າວຮັບໂດຍທ່ານ ບຸນຈັນ ຫອມກິ່ນແກ້ວ ກຳມະການປະຈຳພັກເມືອງ, ຮອງເຈົ້າເມືອງເມືອງລອງ, ຜູ້ຊີ້ນຳຂົງເຂດວຽກງານວັດທະນະທຳສັງຄົມ, ໂດຍຊ່ອງໜ້າຫົວໜ້າ, ຮອງຫົວໜ້າຫ້ອງການພາຍໃນເມືອງ, ຕະຫຼອດຮອດພະນັກງານວິຊາການເຂົ້າຮ່ວມເປັນສັກຂີພະຍານ. ຂ້າພະເຈົ້າກໍຮູ້ສຶກດີອົກດີໃຈເປັນຢ່າງຍິ່ງ ແລ້ວກໍຕາງໜ້າການນຳຂອງເມືອງ, ຕາງໜ້າທາງປະຊາຊົນ, ບັນດາບ້ານເປົ້າໝາຍທີ່ວ່າຖືກຜົນກະທົບຫັ້ນ, ໂດຍສະເພາະກໍຜົນກະທົບຈາກໄພນ້ຳຖ້ວມ, ຈາກສັດຕູພືດທຳລາຍ, ແລ້ວກໍມີເປົ້າໝາຍຈະໄດ້ຍົກຍ້າຍຖິ່ນຖານຈຳນວນໜຶ່ງ. ອັນນີ້ກໍເປັນການປະຕິບັດຕາມແນວທາງຂອງລັດຖະບານ. ແຕ່ເນື່ອງຈາກວ່າປະຊາຊົນພວກເຮົານີ້ກໍມັນຍັງພົບຄວາມຫຍຸ້ງຍາກຫຼາຍ, ຈັ່ງຊັ້ນນີ້ພວກເຮົາກໍໄດ້ສະເໜີຂໍ້ມູນໄປ, ກໍສຸດທ້າຍກໍໄດ້ຮັບການຕອບສະໜອງເປັນເຂົ້າສານໜຽວນີ້ແຫຼະ ຈຳນວນ 42 ໂຕນກວ່ານີ້. ບັດນີ້ພວກເຮົາໄດ້ຮັບເຂົ້າສານອັນນີ້ແລ້ວ, ພວກເຮົາກໍຈະໄດ້ຈັດຕັ້ງປະຕິບັດໃຫ້ແຈກຢາຍຮອດຕີນຮອດມືປະຊາຊົນຫັ້ນເນາະ, ກຳນົດກໍພາຍໃນ 10 ວັນນັບແຕ່ມື້ນີ້ເປັນຕົ້ນໄປ. ພວກເຮົາກໍຮູ້ສຶກວ່າດີອົກດີໃຈ, ກໍຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈມາຍັງລັດຖະບານ, ກໍຄືກະຊວງແຮງງານ ທີ່ວ່າໄດ້ເອົາໃຈໃສ່ ເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະກໍແມ່ນພາກສ່ວນທີ່ວ່າພົບຄວາມຫຍຸ້ງຍາກຂາດເຂີນຫັ້ນແຫຼະ. ຈັ່ງຊັ້ນນີ້ ຂ້າພະເຈົ້າກໍຈຶ່ງນຳເອົາວັດຖຸດັ່ງກ່າວນີ້ໄປແຈກຢາຍໃຫ້ຮອດໃຫ້ເຖິງເນາະ. ຂໍຂອບໃຈ.